ອຶບ. ໂອ້ຍ ຍັງຖອດເສື້ອອາຍ. ເບິ່ງຊົງນີ້. ເອົາຄື ໂອ້ ເບິ່ງດູຫາ ເອົາເຄືອມັດເອົາ ພີ່ນ້ອງເນາະ. ຄັກອີ່ຫຼີອັນນີ້ ໃຊ້ທຳມະຊາດແບບວ່າຄຸ້ມຄ່າອີ່ຫຼີ. ເບິ່ງ ຢືນໃຫ້ປ້າລຸງເບິ່ງຢູ່ຫັ້ນເນາະ. ໂອ້ ຈະເສຍທັງໜ້າທັງຫຼັງ ທັງໜ້າທັງຫຼັງນີ້ນ້ອງ. ເອີຍເນາະ ກອງເຊຍກໍເຊຍ. ເຮັດ ເຮັດ ໂອ້ ລົດຫຼຸດແລ້ວພຸ້ນ ທາງນັ້ນກໍໄດ້ເນາະ. ມັນຫຼຸດບໍ່ນ້ອງ ເມື່ອກີ້ນີ້? ອຶບ. ໂອ້ ພີ່ນ້ອງເນາະ. ໂອ້ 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 ທັບອັນເກີບລາວ. ຮຽບຮ້ອຍ ພີ່ນ້ອງເນາະ. ເອົາ ເອົາ ບໍ່ຕ້ອງຟ້າວເດີ ຢ່າໃຫ້ໃຜແຊງກໍພໍ. ເຮັດ ໂອ້ ຝາຂ້າງກໍບໍ່ໄດ້ປິດເດ້ນີ້ ມັນຊິບໍ່ຫຼຸດບໍ່? ພີ່ນ້ອງ ຕັດພາບມາຕອນແດດໆ ແດດໆເນາະ. ຍັງຢູ່ບ້ານສະແລວເດີພີ່ນ້ອງເນາະ. ມາມື້ນີ້ກໍສຽງປ່ຽນໜ້ອຍໜຶ່ງພີ່ນ້ອງເນາະ. ວານນີ້ກໍຖືກຝົນແດ່ເນາະ. ໂອ້ຍ ມາບ້ານນ້ອງສອນມື້ນີ້ກໍຍັງແປນເອີດເຕີດຢູ່ເນາະ. ໄມ້ຕອກຂອງຕາເພິ່ນກໍເກັບໄວ້ເປັນຈຸດເປັນຈຸດພີ່ນ້ອງເອີຍເນາະ. ເອົ້າ ເຂົ້າມາມື້ນີ້ເນາະ ຊິໄດ້ມາລໍຖ້າສາຍຂົນສົ່ງເພິ່ນອີກຄືເກົ່າພີ່ນ້ອງເອີຍເນາະ. ກໍໃກ້ໆນີ້ແຫຼະ ເພິ່ນຊິມາສົ່ງໄມ້ຕອກຂອກຕາໃຫ້ທາງບ້ານນ້ອງສອນເພິ່ນເນາະ. ທາງເຮົາກະລໍຖ້າຢູ່ເນາະ ກ່ອນຊິໄປທາງອື່ນກະລໍຖ້າໄມ້ເພິ່ນມາກ່ອນພີ່ນ້ອງເອີຍເນາະ. ເອົ້າ ກ່ອນອື່ນ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ບໍ່ວ່າທາງໃນ ແລະກະນອກ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຂີຍຫຼ້າຄືເກົ່າເນາະ. ມື້ນີ້ທາງບ່າວເຜິ້ງກະເຂົ້າມາຫາທາງນ້ອງສອນອີກຄືເກົ່າຄືເດີມພີ່ນ້ອງເນາະ. ແລະກະມີເສື້ອຜ້າທຳມະດານີ້ແຫຼະພີ່ນ້ອງເນາະ ເສື້ອແຂນສັ້ນເນາະ. ເຫັນນ້ອງເພິ່ນໃສ່ແຕ່ເສື້ອໂຕເກົ່າ ທຳເຮັດວຽກເຮັດງານກໍໄດ້ ຊື້ມາຢູ່ສາມໂຕພີ່ນ້ອງເນາະ. ເບິ່ງມາຫານ້ອງເພິ່ນກ່ອນເນາະ ວ່າຊິຖືກອົກຖືກໃຈຫຼືບໍ່. ອໍ ນັ່ງສະບາຍດີເຈົ້າ. ໂອ້ ກິນເຂົ້າແລ້ວບໍ່ນ້ອງຫຼ້າ? ໄດ້ເຜີກິນ ກິນໄຂ່ ໄຂ່. ໂອ້ ໄຂ່ມື້ວານນີ້ເຫັນບໍ່? ໂດຍ. ໂອ້ ໂອ້ ໂອ້ຍ ເອີຍ ກິ້ງໄປປະລູກບອນເລີຍ ປັບເນາະ. ເອີຍ ເປັນໃດເຄື່ອງຕັດຫຍ້າ? ເມືອແຕ່ຕັດຫຍ້າແລ້ວ. ມາແຕ່ຕັດຫຍ້າແລ້ວບໍ່? ໂອ້ ເມື່ອຍບໍ່? ທຳມະດາເນາະ ຕັດຫຍ້ານີ້ເນາະ. ທຳມະດາ ແຕ່ບໍ່ເຄີຍຕັດ ເຈັບ. ເຄີຍຕັດ ເຈັບບ່າ. ແມ່ນແຫຼະ ອ້າຍບໍ່ເຄີຍຕັດກໍຍັງອັນນີ້ ຈົນມັນຮ້ອນຕັດເຂົ້າຊ່ວງແລກນະ ປາໂຕ. ໂດຍ ເພາະວ່າເຮົາເຄີຍຕັດ ເຮົາລຶ້ງເຮົາຊິນແລ້ວ ແລ້ວກໍທຳມະດາດອກ. ໃສ່ນ້ອງເບິ່ງ ມາເບິ່ງຢູ່ຫັ້ນ ທາງອັນແນວກັນສາດນີ້ ກໍຄືວ່າຕ້ອງລູດລົງອີກໜ້ອຍໜຶ່ງເດ້ນ້ອງເອີຍ. ເພາະວ່າມັນບໍ່ໄດ້ກັນຫຍັງເດ້ ເຈົ້າຂຶ້ນມາສູງນີ້ ຢ້ານມັນກະເດັນໃສ່ແຂ້ງໃສ່ຂາເຈົ້າ. ໂດຍ. ເຮົາຕ້ອງເອົາອັນນັ້ນປັບລົງມາຢູ່ປະມານນີ້ເນາະ. ໂດຍ. ປັບລົງມາຢູ່ປະມານນີ້ ມັນຈຶ່ງຊິຖືກລະບົບເນາະ ທີ່ເພິ່ນວາງໄວ້ໃຫ້ຫັ້ນນະ. ເວລາເຮົາຕັດຖືກຫີນຖືກຫຍັງ ມັນກະເດັນ ມັນກະຊິຕຳນີ້ເນາະ ມັນຊິບໍ່ໄດ້ລອດປຶດມາຖືກຂອກຖືກແຂ້ງເຮົາ. ໄປເບິ່ງເກີບບຸດໃນຮ້ານນະກະເບິດເນາະ. ໂດຍ. ກໍເລີຍຊື້ຢ່າງອື່ນມາໃຫ້ນ້ອງ. ໂດຍ. ຮູ້ຢູ່ບໍ່ວ່າເປັນຫຍັງ? ບໍ່ຮູ້. ບໍ່ຮູ້ເນາະ. ເອີ ບໍ່ໄດ້ໄປໃສ ມື້ນີ້ກໍຮັກມາແຕ່ຕັດຫຍ້າ. ໂດຍ. ເນາະ ຖ້າວ່າເຈົ້າຕັດຫຍ້າເນາະ ອ້າຍວ່າຊິຢາກແນະນຳນ້ອງອີກໜ້ອຍໜຶ່ງເນາະ ຢ້ານມັນເກີດອຸບັດຕິເຫດແກ່ນ້ອງ ມັນຊິເຈັບເດ້. ອັນຖ້າວ່າຕັດຫຍ້າໃນບ້ານໃນຫຍັງນີ້ເນາະ ແບບນີ້ນີ້ ມັນມີຫີນມີຫຍັງນີ້ ສະພາບຜິວມັນຫັ້ນນະ ມັນຂຸຂະເນາະ. ໂດຍ. ມີໄມ້ມີຕອກມີຫີນກໍຢາກ ຖ້າຫຍ້ານ້ອຍໆອ່ອນໆນະ ຢາກໃຫ້ໃຊ້ເອັນນີ້ເນາະ. ໂດຍ. ເອັນໂຕນີ້ຕັດອອກ ຫັນໆໆອອກເນາະນ້ອງເນາະ ນີ້. ໂດຍ. ເອັນສີສົ້ມໆອັນນີ້ເນາະ. ໂດຍ. ຫັນໃບມັນອອກເນາະ ມັນຈັ່ງບໍ່ເກີດອຸບັດຕິເຫດກັບເຮົານະ ມັນຈັ່ງບໍ່ໄດ້ເຈັບປວດ. ໂດຍ. ເຈັບຕົນເຈັບໂຕເຮົາ. ໂດຍ. ເນາະ. ແລ້ວກໍຢາກໃຫ້ນ້ອງລູດອັນນີ້ລົງໄປປິດໄວ້ ບໍ່ໃຫ້ຫີນກະເດັນໃສ່ແຂ້ງໃສ່ຂາແລ້ວນ້ອງເອີຍ ມັນເຈັບ. ໂດຍ. ແນວເຄື່ອງຟິດສະຕາດຕິດງ່າຍຢູ່ບໍ່? ງ່າຍ. ໂອ້ ຍັງຄືນເອົາຂຶ້ນໄວ້ເທິງເຮືອນຢູ່ບໍ່? ເນຍລົງເມືອ. ວ້າ ຂຶ້ນໄປນອນໄວ້ທາງຂ້າງ. ເອີຍເນາະ ເວົ້ານົວຫົວມ່ວນຫຍອກນ້ອງເພິ່ນຊື່ໆເດີ ພໍ່ລຸງເອີຍເນາະ. ສາທຸ ຢ້ານງູງຽວຂ້ຽວຄໍແຫຼະ ເວລາເຮົາຕັດໄປແລ້ວມັນແລ່ນມາກັດເຮົາ. ມັນກໍຄືຊິປົບແຫຼະເນາະ. ໄດ້ຍິນກໍປົບແຫຼະເນາະ ແຕ່ກໍລະວັງໄວ້ກໍດີເນາະ. ໂດຍ. ເປັນໃດຂານະ ປວດຢູ່ບໍ່? ມັນໃສ່ກະບຸດບໍ່ໄດ້. ໃສ່ກະບຸດບໍ່ໄດ້. ມັນແນບນີ້ແລ້ວກໍເຈັບ. ເຈັບຢູ່ບໍ່? ປວດບໍ່? ປວດແຮງບໍ່ ຫຼືວ່າໃສ່ເຂົ້າໄຄແດ່ແຫຼະ? ທຳມະດາ. ທຳມະດາເນາະ. ເອົາຢາມາຫຸ່ງ ເອົາຢາມາຫຸ່ງໃສ່ເພິ່ນວ່າເນາະ. ກັນເສດຕະນຸດ ບ້ານເຮົາເອີ້ນເສດຕະນຸດ ທາງຝັ່ງໄທເພິ່ນເປັນບາດທະຍັກເນາະ. ອັນຕະລາຍເດ້ ໂຕນີ້ກໍໄດ້ຕັດແຂ້ງຕັດຂາພຸ້ນເດ້ນ້ອງເອີຍເນາະ. ໄປບໍ່ ໄປສີດຢາ? ຢາ. ຢ້ານເຂັມນະເບິ່ງນີ້. ຕະປູເຫຼັ້ມບັກໃຫຍ່ບັດຢຽບ ເຂັມນ້ອຍໆບັດຢ້ານ. ເອີ ນ້ອງຊາຍເນາະ ຄົນສຽບເນາະ ໝໍເປັນຄົນສຽບ. ບັດສັກຫຼາຍບັດສັກອີກເດ້ ແລ້ວ ສັກຢາບໍ່ສັກບໍ່? ສັກຢາພັດບໍ່ສັກ ບໍ່ກ້າສັກບໍ່? ໝໍມານີ້ກໍແລ່ນເປັນໄຂ້ກໍໄດ້ ກິນຢາ ເນາະ. ເອີຍ ຕ່າງຄົນກໍຕ່າງເປັນພີ່ນ້ອງເນາະ. ທາງອັນບ່າວເຜິ້ງພັດເປັນໄຂ້ນີ້ໜ້ອຍໜັກ ຊິຢາກກິນຢາຊ່ວງໜຶ່ງນັ້ນເນາະ ມີແຕ່ມັກໄປສີດຢາ ມັກສີດຢາ ສີດປຸບແລ້ວຫາຍເລີຍຫັ້ນນະ. ກິນຢາມັນຂົມເພິ່ນວ່າ ບໍ່ແຊບເພິ່ນວ່າ ບໍ່ກ້າກິນ. ມັກກິນຢາ ມັກກິນຢາ. ອ້າຍເຊື່ອເຈົ້າຢູ່ນ້ອງ ມື້ນະໃສ່ໄປບັກຫຼາຍໆເມັດໜຶ່ງເນາະ. ໂອ້ເນາະ ມື້ນີ້ກໍທາງອັນເພິ່ນວ່າຊິເຂົ້າມານັ້ນເດ້ເນາະ. ໂດຍ. ລໍຖ້າຂົນໄມ້ລົງຊ່ອຍເພິ່ນກ່ອນເດີ. ໂດຍ. ເນາະ. ໂດຍ. ບໍ່ໄດ້ພາອອກໄປໃສຕິມື້ນີ້? ມີວຽກໄປຢູ່ບໍ່ມື້ນີ້? ໄປແຫຼະ ໄປສົ່ງແຮງເຂົາຂົນມັນ. ບໍ່ໄປບໍ່ໄດ້ບໍ່? ໄປແຫຼະ ເຮົາບໍ່ໄດ້ເຈັບຫຍັງ ສົ່ງຄືນແຫຼະເຂົາ. ບັດເຂົາເອົາແຮງເຮົາກ່ອນແທ້ຂົນມັນ. ໂດຍ ໂດຍ. ເລີຍໄປສົ່ງເຂົາຄືນ. ບໍ່ໄປກໍບໍ່ໄດ້ແມ່ນບໍ່? ບໍ່ໄດ້ເອີ. ເພິ່ນກໍຊິວ່າເຮົາແຫຼະເນາະ. ເອີ ໂອ້ຍ ໂຕບັດສວນຂ້ອຍ ໂຕປະອີກ. ສວນເຮົາ ເຮົາໄປສວນເຈົ້າ. ເນາະ ທີ່ເພິ່ນທີ່ເຮົາຫັ້ນແຫຼະເນາະ. ໂດຍ. ດີແລ້ວນ້ອງເອີຍເນາະ ຊ່ອຍກັນເອົາ. ໂດຍ. ບັດພໍເວລາເຂົາ ອັນເຮົາຂຶ້ນມັນ ຫຼືວ່າເຮົາກົ່ນມັນ ເພິ່ນກໍມາຊ່ອຍແຮງເຮົາຄືນເນາະ. ໂດຍ. ໂອ້ເນາະ ເສື້ອຄືໃສ່ແຕ່ໂຕເກົ່າແທ້ນີ້? ໃສ່ໂຕເກົ່າກໍໄດ້. ຊັກຢູ່ບໍ່? ຊັກຢູ່. ແຟບເບິດໄດ້ບໍ່ທີ່ອ້າຍຊື້ມາໃຫ້ນະ? ໝົດແລ້ວ ຍັງໜ້ອຍດຽວ. ຍັງໜ້ອຍໜຶ່ງ. ອໍເນາະ ເອົາ ໄປຮອບໜ້າອີກພີ່ນ້ອງເນາະ. ໂດຍ. ສະບອກສະບູເດ້ຊະ ຄືຊິຍັງຢູ່ ສະບູຊື້ມາໃຫ້ຕອນນະສີ່ກ້ອນເນາະ. ຕະປູ. ແມ່ນ ສະບູຖູໂຕຫັ້ນນະ ຍັງຢູ່ບໍ່? ຍັງອີກກ້ອນໜຶ່ງ. ຍັງກ້ອນໜຶ່ງ ຊື້ມາສີ່ກ້ອນ ເຫຼືອກ້ອນໜຶ່ງ. ສົງໄສໄປແບ່ງໝູ່ໃຊ້ນຳ. ໝູ່ອາບນ້ຳ ໝູ່ກໍເອົາໃຊ້ ເນາະ ໃຊ້ອັນກໍແບ່ງປັນກັນເນາະ. ໂດຍ. ໝູ່ອາບນ້ຳນຳເຮົາ ເຂົາກໍໃຊ້ສະບູເຮົານັ້ນ ເນາະ. ດີແຫຼະເນາະ ແບ່ງປັນ ທີ່ເຮົາບໍ່ມີເຮົາກໍໃຊ້ນຳໝູ່ກ່ອນ ເນາະ. ໂດຍ. ຊ່ວຍເຫຼືອເກື້ອກູນກັນ ດີແຫຼະນ້ອງເອີຍເນາະ. ໂດຍ. ເອົາ ມານີ້ ມີແນວຊິໃຫ້ຢູ່ເນາະ. ເອົາ ນັ່ງທ່ານີ້ກໍໄດ້ ມັນແດດ ໄດ້ ຊິໄປເອົາເອງ ເບິ່ງໜ້ອຍເນາະ. ເສື້ອຜ້າໃຫ້ນ້ອງເພິ່ນກ່ອນ ຮຶບ ນີ້ ສີສັນຊິຖືກໃຈຫຼືບໍ່ເນາະ. ຄັກ. ເອີ ມານັ່ງພີ້ ມານັ່ງຕຽງພີ່ນ້ອງເນາະ ມາລອງເສື້ອໃຫ້ເບິ່ງຢູ່ນີ້ເນາະ. ຄັກບໍ່? ນີ້ແຫຼະ ນັ່ງນີ້ແຫຼະ. ເອີ ທາງອອກກ່ອນ ອຶບ. ເສື້ອຫຍັງ? ເສື້ອແຂນສັ້ນທຳມະດາເນາະ. ແຂນສັ້ນ. ແມ່ນ. ແຂນຍາວບໍ່ຖືກດອກ. ແຂນຍາວບໍ່ແມ່ນ ແຂນສັ້ນເນາະ. ເຫັນເຈົ້າໃສ່ແຕ່ເສື້ອໂຕນີ້ຫຼາຍ. ໂດຍ. ເບິ່ງ ລອງໃຫ້ອ້າຍເບິ່ງດູ. ນຸ່ງໃຫ້ເພິ່ນເບິ່ງເບິ່ງດູ. ນີ້ ສີນີ້ກໍງາມ ຈັກຊິຖືກໃຈເພິ່ນຫຼືບໍ່ ຫຼືວ່າໂຕນ້ອຍຫຼືບໍ່ ກໍມີແຕ່ໃຊ້ສ່ຳນີ້ພີ່ນ້ອງເນາະ. ຫາເພິ່ນກໍໄດ້ ກໍສີນີ້ກໍຄືຊິເຂົ້າກັບນ້ອງເພິ່ນຢູ່ພີ່ນ້ອງເນາະ. ວ່າຊິເອົາອັນເສື້ອໃຫ້ລາວກິນ ກໍ ໂອ້ຍ ນ້ອງເພິ່ນບໍ່ມັກກິນເຫຼົ້າກິນເບຍ ເຫຼົ້າເບຍກໍບໍ່ກິນ ກິນຢູ່ເນາະ ເປັນວຽກເປັນງານ. ອັນນີ້ເສື້ອທຳມະດາພໍໄວ້ໃຫ້ເຈົ້າໃສ່ເຮັດວຽກເຮັດງານ. ໂດຍ. ມີແຕ່ສີນີ້ ວ່າຊິເອົາສີອື່ນ ເພາະວ່າສີດຳນີ້ມັນເກັບແສງພີ່ນ້ອງເນາະ ມັນຮ້ອນໃສ່ສີດຳນີ້. ໂດຍ. ອັນນີ້ເອົາໄວ້ໃສ່ເຮັດວຽກເຮັດງານເດີນ້ອງເດີ. ໂດຍ. ອັນນີ້ໄວ້ໃສ່ຢູ່ເຮືອນຢູ່ຊານກໍໄດ້ເນາະ. ໂດຍ. ເອົາ ລອງໃສ່ເບິ່ງຢູ່ ຖອດອອກແລ້ວນະ ໂຊແດ່ຊິກແພັກນະ. ເອີຍ ເກັບໄວ້ເບິ່ງຜູ້ດຽວຫຼາຍ. ໂທດຂໍອະໄພເດີ FC ເດີ. ໂດຍເນາະ. ອຶບ ໂອ້ຍ ຍັງຖອດເສື້ອອາຍ ເບິ່ງຊົງນີ້. ເອົາຄື ໂອ້ ເບິ່ງດູຫາ ເອົາເຄືອມັດເອົາ ພີ່ນ້ອງເນາະ. ຄັກອີ່ຫຼີອັນນີ້ ໃຊ້ທຳມະຊາດແບບວ່າຄຸ້ມຄ່າອີ່ຫຼີ. ງາມເລີຍເດ້. ເບິ່ງ ຢືນໃຫ້ປ້າລຸງເບິ່ງຢູ່ເນາະ. ໂອ້ຍ ຈະເສຍທັງໜ້າທັງຫຼັງ ທັງໜ້າທັງຫຼັງນີ້ນ້ອງເອີຍເນາະ. ກອງເຊຍກໍເຊຍຢູ່ ພີ່ນ້ອງເອີຍເນາະ. ທັງນີ້ທັງໜ້ານະ. ແມ່ນເນາະ. ມາໃໝ່ ສົບປັບເຂົ້າເບິ່ງຢູ່ຫານະ. ໂອ້ ພໍດີໂລດ ຢືນກ່ອນກວ່ານີ້ເນາະ ຍັງບໍ່ທັນເຫັນຊ້ຳ. ຢືນໄໝ ເອີຍ ວ່າຊິອາຍປ້າລຸງ ດຶງໆໆລົງຊິຢູ່ເນາະ. ໂອ້ ຄືເນາະ ຄືໂຈນ. ປາດ ຄືໂຈນໃຊ່ນີ້. ເອົາສີອື່ນເບິ່ງຢູ່ຫາ. ເອົາ ລອງອ້າຍເບິ່ງເບິດສູ່ສີດູ ຢ້ານວ່າອ້າຍຊື້ມາບໍ່ຖືກໃຈ. ລອງສີນີ້ບາດນີ້. ຄືເອົາສີແບບລາຍມັດຍ້ອມຄືກັນເນາະ. ເດ້ ມາແລ້ວຫາ. ໂອ້ ເອົາສີດຳກ່ອນເລີຍຊັ້ນ. ໄປຍໍໄມ້ລົງໃສ່ເພິ່ນ ຫຼືວ່າໃຫ້ເພິ່ນຍໍ? ຍໍຊອຍລະ ຍໍຊອຍ ມາຖອດເສື້ອໂຕນັ້ນເນາະ. ເອົາສີດຳນີ້ແຫຼະ ໂຊຊິກແພັກເລີຍ. ເອີຍ ເອີບ ມາແລ້ວພີ່ນ້ອງເນາະ. ປູນກັບເສົາ ບໍ່ແມ່ນໄມ້ເດີພີ່ນ້ອງເນາະ. ບ່າວເພິ່ງບອກຜິດເນາະ ຂໍໂທດຂໍອະໄພນຳຫຼາຍໆ. ອັນນີ້ໄວ້ໃສ່ເຮັດວຽກເຮັດງານເນາະ. ໄປ ໃຫ້ນ້ອງເພິ່ນນັ້ນໄປອັນ ຍົກເສົາຊ່ອຍກ່ອນ ເພາະວ່ານ້ອງເພິ່ນກໍເຄີຍເຮັດວຽກເຮັດງານອັນນີ້ເດ້ເນາະນ້ອງເນາະ. ຖືກທາງຢູ່ບໍ່ຫະ? ເອີຍ ປັບ ໂອ້ ສະມາດແຮງອີ່ຫຼີຊຸດເສື້ອໂຕນີ້ ແບບວ່າເຂົ້າຮັດຫຸ່ນເລີຍພີ່ນ້ອງເນາະ. ເຮັດ ເອົ້າ ລົດຫຼຸດແລ້ວພຸ້ນ ທາງນັ້ນກໍໄດ້ເນາະ. ມັນຫຼຸດບໍ່ນ້ອງ ມື້ກີ້ນີ້? ອຶບ ກໍເປັນໝູ່ຄູ່ຂອງທາງນ້ອງສອນເພິ່ນພີ່ນ້ອງເນາະ ທີ່ເຄີຍໄປເຮັດວຽກເຮັດງານໃສ່ກັນ. ຄ່ອຍແດ່ ຄ່ອຍແດ່. ໂອ້ ພີ່ນ້ອງເນາະ ຄົນກຸ້ມເນາະ. ປູນຂຽວຫ້າສອບເນາະ. ຫົກສອບ ຫ້າສອບ ຢ່າງລະຫ້າກະສອບ ພີ່ນ້ອງເນາະ ທັງປູນຂຽວ ແລະກະປູນແດງເນາະ. ທັງເສົາທັງເຫຼັກເນາະ. ນ້ອງສອນເພິ່ນກໍເຄີຍເຮັດວຽກຢູ່ໃນອັນໂຮງງານນີ້ພີ່ນ້ອງເນາະ ໂຮງງານຫຼໍ່ເສົາ ຫຼືວ່າທໍ່ເນາະ. ອຶບ ໂອ້ຍ ໃຫ້ນ້ອງສອນແບກຄົນດຽວກໍໄດ້ດອກສ່ຳນີ້. ຮຶບ ເອີ ໂອ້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  ໂອ້ ທັບອັນເກີບລະ. ຄັບ. ມາແລ້ວພີ່ນ້ອງເນາະ. ຮຽບຮ້ອຍພີ່ນ້ອງເນາະ. ເອົາ ບໍ່ຕ້ອງຟ້າວເດີ ຢ່າໃຫ້ໃຜແຊງກໍພໍ. ເອັດ ໂອ້ ຝາຂ້າງກໍບໍ່ໄດ້ປິດເດ້ນີ້ ມັນຊິບໍ່ຫຼຸດບໍ່ເນາະ. ພະທາດຊີນອນນີ້ນະເນາະ ເປັນພະທາດໂຕນີ້ເນາະ ລົດຮຸນໄດບ້ານເຮົາເອີ້ນເນາະ. ສ່ວນມາກຊິເປັນລົດອັນນີ້ ໃຊ້ແບບວ່າແກ່ລາກ ຂົນລາກ ແບບວ່າງ່າຍທີ່ສຸດພີ່ນ້ອງເນາະ. ໃສ່ ສ່ວຽກໃສ່ງານແມ່ນຄັນນີ້ພີ່ນ້ອງເນາະ. ໂອ້ຍເນາະ ທາງລຸງຈັນເພິ່ນກໍໄດ້ສັ່ງເສົາສາມຕົ້ນ ປູນ 10 ກະສອບ ຂຽວຫ້າ ແດງຫ້າ ເຫຼັກອີກ ໂດຍ ແລ້ວກໍມີບລັອກອີກ 200 ກ້ອນພີ່ນ້ອງເນາະ. ວ່າຕົວນີ້ສັ່ງມາຍາວໂພດ. ໂດຍ ກະມັນກະຊິສູງເລີຍເນາະ. ອໍ ເພື່ອເພິ່ນບອກຢູ່ເດ້ວ່າເພື່ອຂຸດລົງ ຂຸດລົງ ຊິໄດ້ຂຸດລົງເລິກແລ້ວ. ອໍ ຂຸດລົງເລິກກະຝັງອີກບາດນີ້ເນາະ. ໂອ້ ບໍ່ເປັນຫຍັງດອກເນາະ ຂຸດຊື່ໆ. ຂຸດເອົາ ດິນອ່ອນ. ໂອ້ຍ ຂ້ອຍວ່ານ້ອງຊອນນີ້ລາວແຫຼະ ລາວຊິໄດ້ຂຸດ. ຂ້ອຍຢ້ານລາວຂຸດຖ້າໂລດ ມື້ແລງນີ້ເພິ່ນມາແຕ່ສົ່ງແຮງນີ້. ເພິ່ນວັດແທກກ່ອນ. ຕ້ອງໃຫ້ເພິ່ນວັດແທກກ່ອນເດີນ້ອງເດີ. ໂດຍ ເຈົ້າຢ່າໄປອັນເຮັດວຽກຂຸດດິນເພິ່ນໄດ໋. ໂດຍ. ລາວມາວ່າ ອ້າວ ໃຜມາຂຸດສ້າງໃຫ້ ແລ້ວກັນແລ້ວ ມັນຊິໄດ້ຖົມເລີຍຫາເນາະ. ເອົາ ເລົ່າໃຫ້ອ້າຍຟັງຢູ່ ຕາມໃຈເຂົາ ທີ່ວ່າອັນເຄີຍໄປເຮັດວຽກຢູ່ໃນນີ້ນະ. ເຮັດຢູ່. ເຮັດດົນບໍ່ນ້ອງ? ດົນລະ 3 ເດືອນ. ເພິ່ນໃຫ້ມື້ເທົ່າໃດນ້ອງ? ມື້ ແຕ່ກີ້ຫັ້ນມື້ 50 ແຕ່ດຽວນີ້ຂຶ້ນແລ້ວ ມື້ 150,000. ມື້ລະ 150,000. ໂດຍ ເນາະ ເພາະວ່າຄ່າເງິນກໍອັນນັ້ນເນາະ ແພງຂຶ້ນ ມັນກໍເລີຍ ໂດຍ ຄ່າແຮງກໍຂຶ້ນນຳ. ໂດຍ. ແຕ່ກ່ອນນີ້ຊ່ຳ 50 ພັນນີ້ກໍຖືວ່າຫຼາຍເນາະນ້ອງເນາະ. ຫຼາຍ. ແຕ່ດຽວນີ້ 50 ພັນກິນເຂົ້າປຽກໄດ້ຖ້ວຍໜຶ່ງພີ່ນ້ອງເນາະ. ເຂົ້າປຽກຖ້ວຍໜຶ່ງກັບນ້ຳຖ້ວຍໜຶ່ງ. ແຕ່ກີ້ຫັ້ນມີເກັດໜຶ່ງຫັ້ນ 25 ພັນ. ໂດຍເນາະ ດຽວນີ້ເດ້ 70 ດຽວນີ້ເດ້ 80. 80 ເນາະ. ເກັດໜຶ່ງ. ໂອ້ ເນາະ ຕ່າງກັນຫຼາຍພີ່ນ້ອງເນາະ. ກະບໍ່ໄດ້ມີອັນຜູ້ໃດມາຄຸມການຄ້າການຂາຍເດ້ພີ່ນ້ອງເນາະ ຂຶ້ນເອົາເອງນີ້ແຫຼະ. ໂດຍ ເນາະ. ກິນເຂົ້ານຳເພິ່ນບໍ່ນ້ອງ ເວລາເຈົ້າໄປເຮັດວຽກຢູ່? ກິນເຂົ້ານຳເພິ່ນ. ເປັນໃດເສື້ອ ຖືກໃຈຢູ່ບໍ່? ຖືກໃຈ. ໃສ່ສະບາຍຢູ່ເນາະ. ນ້ອງຊັກກ່ອນກໍໄດ້ ຢ້ານມັນຄັນມັນຫຍັງ ເພາະວ່າເພິ່ນເຮັດຢູ່ໂຮງງານຫຼາຍໂຕຫັ້ນນະ ເພິ່ນກອງໄປເລີຍເດ້ເນາະ. ຊັກກ່ອນກໍໄດ້ເນາະ. ເສື້ອອັນນີ້ກໍມານັ່ງຕຽງພີ່ນ້ອງ ມານັ່ງກະສອບປູນ ປູນຊິກັດກົ້ນແດ່. ວ່າອ້າຍເບິ່ງແວ່ນໃຫ້ຢູ່ເນາະ ແວ່ນທີ່ໄວ້ສຳລັບໃສ່ຕັດຫຍ້າຫັ້ນນະ. ໂດຍ. ຢ້ານມັນກະເດັນໃສ່ຫູໃສ່ຕາ ເຈັບເປັນເອັນອຸ່ນມາ ມັນລຳບາກເດ້ເນາະ. ໂດຍ. ກໍລະວັງເອົາເນາະນ້ອງເນາະ. ໂດຍ. ດຽວອ້າຍເຫັນວ່າໜ້າອ້າຍຊື້ມາຝາກເດີ. ໂດຍ. ມັນມີແຕ່ແວ່ນແບບວ່າເພິ່ນໃສ່ແຟຊັ່ນຊື່ໆ ດຽວກັບແວ່ນສາຍຕາ. ໂດຍ. ໄປໃສ່ແວ່ນສາຍຕາຫາກະລົ້ມຕຶ້ງເລີຍເນາະ. ໂດຍ. ເນາະ ເສື້ອກະສາມໂຕພີ່ນ້ອງເນາະ ມີສີຟ້າກັບສີ ນີ້ກໍລືມສີແລ້ວ ບ່າວເຜິ້ງກໍໄດ້ເນາະ. ກໍເອົາເຮັດວຽກຂາຍເສື້ອຜ້ານີ້ຊິຮູ້ເບິດໄດ໋ສີນີ້ເນາະ. ດຽວນີ້ຢາກລືມແລ້ວເນາະ. ສີຟ້ານີ້ກໍໄວ້ໃສ່ຫຼິ້ນ ຫຼືວ່າໄວ້ໃສ່ຢູ່ບ້ານຢູ່ຊ່ອງເນາະ ແຕ່ງໂຕສະບາຍໆ. ອັນນີ້ອ້າຍຂໍໄດ້ບໍ່? ເອົາໄວ້ເປັນທີ່ລະລຶກໄດ້ບໍ່? ເອີຍ ລົງອັກຂະລະລົງຢັນຄັກບໍ່ຄັກເນາະ ຟັນບໍ່ເຂົ້າ ຢຽບຕະປູບໍ່ເຫຼືອ ມື້ໃດກໍໄດ້. ບໍ່ເຂົ້າ ຢຽບບໍ່ກູ ໃສ່ຕະປູມີຂີ້ໝ້ຽງ. ເກີບຄຸນເບີດນັ້ນໃສ່ບໍ່ໄດ້. ຄຸນເບີດໃສ່ບໍ່ໄດ້ ມັນປວດເນາະ. ກໍໃສ່ອັນນີ້ໄປກ່ອນເນາະ. ມັນບີບ. ອໍ ມັນບີບ ມັນກໍເລີຍເຈັບ. ລອງແລ້ວບໍ່ເກີບ ລອງແລ້ວບໍ່? ເກີບທີ່ອ້າຍຊື້ມາໃຫ້ນະ. ຍັງບໍ່ໄດ້ລອງ ເຈັບຕີນ. ອໍ ຍັງເຈັບຕີນຢູ່ ໃສ່ໄດ້ຢູ່ເນາະ. ໂດຍ. ມັນບໍ່ໄດ້ນ້ອຍ ບໍ່ໄດ້ໃຫຍ່ບໍ່? ບໍ່. ພໍດີເນາະ. ໃສ່ໃຫຍ່ໆໄວ້ກ່ອນກໍໄດ້ເນາະ ມັນຈັ່ງບໍ່ເຈັບຂາ ເພາະວ່າເຮົາໃສ່ເກີບໄວ້ເຮັດວຽກເຮັດງານເນາະ. ໂດຍ ກໍມີແຕ່ລໍຖ້າບລັອກເພິ່ນມາພີ່ນ້ອງເນາະ 200 ກ້ອນກ່ອນເນາະ. ຖ້າວ່າບໍ່ພໍແນວໃດກໍຈັ່ງສັ່ງໃໝ່ ເພາະວ່າຮ້ານກໍຢູ່ໃກ້ໆນີ້ແຫຼະພີ່ນ້ອງເນາະ. ໂດຍ. 50 ແມັດ. ໂດຍ. ເນາະ. ໂອ້ ລົດກ້ວຍຕົວະນະ ບໍ່ໄດ້ໄປຂຶ້ນກ້ວຍແລ້ວບໍ່ນ້ອງ? ໂອ້ ໂດຍ ນ້ອງເພິ່ນຄ່າສົ່ງແຮງພີ່ນ້ອງເນາະ. ໂດຍ. ເອົ້າ ອ້າຍກໍຢາກບອກນ້ອງເພີ່ມເຕີມ ກໍມີແຕ່ການໃຊ້ເຄື່ອງຕັດຫຍ້າຫັ້ນແຫຼະເນາະ. ໂດຍ. ໃຫ້ລະມັດລະວັງເອົາເດີນ້ອງເດີ. ໂດຍ. ເບິ່ງເວລາເຮົາຕັດ ມັນມີຫີນ ຫຼືວ່າມີຂວດແກ້ວນີ້ ຫ້າມເດັດຂາດ. ໂດຍ. ຫ້າມໄປຕັດຖືກຂວດແກ້ວ ເກັບເອົາກ່ອນຈັ່ງຕັດເດີ. ໂດຍ. ຂວດແກ້ວນີ້ມັນແຕກເດ້ ມັນກະເດັນໃສ່ຕາ ໂຕນີ້ອັນຕະລາຍເລີຍ ຂວດແກ້ວນີ້ເນາະ. ໂດຍ. ຖ້າວ່າຫີນນີ້ຍັງທຳມະດາຢູ່ພີ່ນ້ອງ ແຕ່ກໍອັນຕະລາຍຄືກັນເນາະ. ພີ່ນ້ອງຝັ່ງໄທ ຫຼືວ່າປ້າລຸງຝັ່ງໄທເພິ່ນຄອມເມັນມາບອກ ມາແນະນຳວ່າລະວັງຫີນເນາະ ເພາະວ່າຢູ່ຝັ່ງໄທນີ້ໂດນມາຫຼາຍ ຫຼາຍແລ້ວ ປ້າລຸງເພິ່ນວ່າເນາະ. ເຮົາກໍຄິດ ອ່ານຄອມເມັນແລ້ວກໍຄິດເຫັນນ້ອງສອນ ໂອ້ຍເນາະ ນ້ອງເພິ່ນໄປຕັດນີ້ຊິເປັນແນວໃດເດ ຢ້ານເດເນາະ ຢ້ານຖືກຫູຖືກຕານ້ອງເດວ່າເນາະ. ນ້ອງພັດແຮ່ງມີແຕ່ຜູ້ດຽວຊ້ຳ ເບິ່ງພໍ່ກໍໄດ້ເນາະ ພໍ່ກໍນັບມື້ແຮ່ງຊິເຖົ້າ. ຮັກສາຕົວເອງແຫຼະ ນ້ອງກໍໄດ້ເນາະ. ໂດຍ. ບໍ່ໃຫ້ເຈັບເປັນເດັນອຸ່ນ ບາດແຜແຂ້ງຂາມືຕີນນີ້ຫ້າມເດັດຂາດ ຫ້າມໃຫ້ເກີດອຸບັດຕິເຫດເນາະ. ຕານີ້ແຮ່ງສຳຄັນກວ່າໝູ່ເລີຍພີ່ນ້ອງເນາະ. ຢ້ານແຫຼະ ຕາບອດຕາຈາວມານີ້ ໂອ້ຍ ລຳບາກໜ້ອຍເນາະ. ໂດຍ. ລະວັງເອົານ້ອງກໍໄດ້ ຄັນວ່າເຫັນຂວດແກ້ວນີ້ລະວັງໂລດ ຂວດ M100 ບໍ່ ມັນນ້ອຍເນາະ. ລະວັງໂຕນີ້ ເພາະວ່າບ້ານເຮົາເພິ່ນບໍ່ໄດ້ຖິ້ມຂະຫຍະເດ້ພີ່ນ້ອງເນາະ. ໂດຍ. ມີແຕ່ຖິ້ມຊະໄປໂລດເນາະ ຂະຫຍອກຂະຫຍະ ຖົງຢອກຖົງຢາງ ຖົງພລາສຕິກພີ່ນ້ອງເນາະ. ໂດຍ. ຖົງພລາສຕິກພີ່ນ້ອງເນາະ ຖົງຢາງບ້ານເຮົາເອີ້ນ ຂໍໂທດຂໍອະໄພພີ່ນ້ອງເນາະ ອາດຊິຄວາມໝາຍການເວົ້າການຈາບໍ່ຄືກັນ ແຕ່ວ່າຄວາມໝາຍນີ້ກໍຄືຖົງພລາສຕິກພີ່ນ້ອງເນາະ. ໂດຍ. ປະມານຈັກໂມງນ້ອງຫຼ້າຊິໄປອັນ ປະມານ 3 ໂມງ. 3 ໂມງເນາະ. ເອີ ຄັນເຂົາໄປແລ້ວເຮົາໄປໄດ້. ຄົນໃນບ້ານນີ້ບໍ່? ມັນຄົນໃນບ້ານ. ໂດຍ. ໂອ້ ຍາວອີ່ຫຼີອັນນີ້ເນາະ ລູກຢ້ານເດີຂ້ອຍນີ້ ກາງຄ່ຳກາງຄືນນີ້. ໃຄແດ່ແຕ່ເຮືອນນ້ອງເພິ່ນຫ່າງຈາກທາງແດ່ເນາະ. ໂດຍ. ເຄີຍມີບໍ່ນ້ອງ ແບບວ່າລົດເສຍຫຼັກພຸ່ງຊົນເຮືອນຄົນແຖວຈະແວກນີ້? ເຄີຍມີບໍ່? ມີ. ເຮືອນໝຸ່ນນັ້ນແຫຼະເນາະ. ໝຸ່ນເລີຍ ລົດຕຳ ຄັນບັກໃຫຍ່ນີ້ພີ່ນ້ອງເອີຍເນາະ ຢ້ານເດ້. ຢູ່ທາງນີ້ນີ້ລົດຫວຽດນີ້ເພິ່ນແລ່ນໄວເດ້ພີ່ນ້ອງເອີຍ. ໂດຍ. ເພາະວ່າທາງບ້ານເພິ່ນນີ້ເພິ່ນວ່າ ຄືກຳນົດກົດໝາຍໃຫ້ແລ່ນແຕ່ 60 ບໍ່ ໄວສຸດນີ້ແຫຼະ ທາງປະເທດເພິ່ນນະ ລົດໃຫຍ່ນະ. ແນ່ເພິ່ນເກັບກົດບໍ່ ຫຼືແນວໃດ ມາບ້ານເຮົານັ້ນ ປາໂດ ແຊງໄປໝົດເດ້ລົດໃຫຍ່ນີ້ ແຊງກັນບາງທີສາມຄັນແຊງກັນນະ. ໂດຍ. ຢ້ານເດ້ ທາງນີ້ກໍຄ່ອຍໆໄປກັບລູກເນາະ ລະວັງເອົາພີ່ນ້ອງເນາະ. ໂດຍ. ການເດີນທາງກໍລະມັດລະວັງກໍດີ. ເອົ້າ ຊັ້ນນະ ອ້າຍກໍຊິຂໍໂຕລ່ຳລາກ່ອນນ້ອງເອີຍເນາະ. ໂດຍ. ເພາະວ່າຊິໄປທາງອື່ນອີກໄດ໋ນີ້ເນາະ ມາແວະຢ້ຽມຢາມນ້ອງຊາຍພີ່ນ້ອງເອີຍເນາະ. ໂດຍ. ມື້ແລງພຸ້ນແຫຼະ ຊິເຂົ້າມາຫາໃໝ່ປະມານແດດຊຸ່ມໆ. ໂດຍ. 4-5 ໂມງເນາະ ພໍດີເຢັນໆ. ໂດຍ. ເນາະນ້ອງເນາະ. ໂດຍ. ໄປອາບນ້ຳມື້ແລງກໍຊັກເນາະ. ໂດຍ. ເສື້ອຢ້ານເຈົ້າຄັນ. ໂດຍ. ເອົ້າ ສຳລັບຄລິບນີ້ກໍລາປ້າລາລຸງເນາະ. ຂອບໃຈເດີ FC ທຸກຄົນ ໂດຍ ແລະກໍປ້າລຸງ ໂດຍ ທີ່ມາບອກກັບສອນເລື່ອງຈັກເລື່ອງຫຍັງ. ໂດຍ. ຂອບໃຈຫຼາຍໆເດີ ເນາະ. ແລ້ວກະເສື້ອຜ້ານີ້ກໍບໍ່ແມ່ນເງິນອ້າຍເອງດອກ ເງິນພີ່ນ້ຳຕານເພິ່ນຄືເກົ່າເນາະ ທີ່ເຫຼືອຈາກຊື້ຈັກເນາະ. ອ້າຍກະຈັດແຈງໄດ້ສ່ຳນີ້ເນາະ. ໂດຍ. ກໍວ່າຊິຊື້ສົ້ງຂາສັ້ນມານຳ ກະນ້ອງຄືຊິບໍ່ຄ່ອຍໄດ້ໃຊ້ເນາະ ສົ້ງຂາສັ້ນເນາະ ເພາະວ່າລຸງຊື້ມາແລ້ວ. ກໍຄືຊິໄດ້ໃຊ້ແຫຼະພີ່ນ້ອງ ແຕ່ວ່າເງິນບໍ່ພໍເນາະ ກໍເລີຍເອົາເສື້ອເບິດເລີຍສາມໂຕເນາະ ວ່າຊິເອົາເສື້ອສອງ ສົ້ງໜຶ່ງ ບັດ ເອີຍ ວ່າເງິນບໍ່ພໍເນາະ ຮອບໜ້າກໍແລ້ວກັນເນາະນ້ອງເນາະ. ໂດຍ. ສຳລັບຄລິບນີ້ລາແລ້ວເນາະ. ໂດຍ. ຂອບອົກຂອບໃຈທາງພີ່ນ້ຳຕານເພິ່ນຫຼາຍໆເນາະ. ໂດຍ. ໝາກລະເບີດມານ້ອງລະ. ໂດຍ. ຈັບດີເດ້ ແຕກຈະໄດ້ເນາະ. ໄປ ທາງເຮົາກໍໄດ້ພີ່ນ້ອງເນາະ ຂໍໂຕລ່ຳລາພີ່ນ້ອງກ່ອນພີ່ນ້ອງເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ມາລໍຖ້າລົດຫີນລົດຊາຍ ຂໍໂທດຂໍອະໄພພີ່ນ້ອງເນາະ ລົດແກ່ບລັອກ ແລ້ວກະອຸປະກອນການສ້າງຄົວໃຫ້ນ້ອງສອນເພິ່ນນີ້ແຫຼະເນາະ ເວົ້າງ່າຍໆກໍໄດ້. ເອົ້າ ສຳລັບຄລິບນີ້ກໍລາລົງແລ້ວພີ່ນ້ອງເນາະ ລໍຖ້າແຕ່ບລັອກ 200 ກ້ອນເນາະ. ພົບພໍ້ກັນຄລິບໜ້າ ສຳລັບຄລິບນີ້ລາແລ້ວ ເອົາເປັນວ່າສະບາຍດີເນາະ.